ບໍ່ໄດ້ບອກເຂົາເຈົ້າໃຫ້ເຂົາລົງເອງຫັ້ນນະ. ກະໃຫ້ເຮົາຄລິກທີ່ຄຳວ່າລົງທະບຽນ ແລ້ວກະຊື່ເນາະ ໃສ່ຊື່ຕາມເຄີຍຫັ້ນແຫຼະ. ອັນນີ້ແມ່ນເບີໂທລະສັບ ເບີໂທລະສັບນີ້. ເບີໂທລະສັບ. ສ່ວນຕົວນີ້ກໍແມ່ນລະຫັດຜ່ານເນາະ ລະຫັດຜ່ານ ແມ່ນລະຫັດເດີທຸກຄົນເດີ ເອີ້ນວ່າລະຫັດແນະນຳ ໝາຍຄວາມວ່າເຮົາເອົາເບີຜູ້ແນະນຳນະ. ສົມມຸດເຮົາແນະນຳຜູ້ອື່ນ ເຮົາກໍເອົາເບີຂອງເຮົານີ້ໃຫ້ເຂົາເຈົ້າໃສ່ນະ. 91 ເບີແນະນຳແປດຕົວເລກ ກົດທີ່ລົງທະບຽນ ໂອເຄ. ເບີເນາະ ເບີນີ້ໝາຍຄວາມວ່າເຮົາຊິໄດ້ແນວໃດລະລະຫັດ ເຮົາກະເອົານຳຜູ້ທີ່ວ່າເຮົາຈະລົງໃຫ້ເນາະ ຫຼືວ່າໃຫ້ນ້ອງຫັ້ນ ຄືລາວນີ້ ເພາະວ່າລົງໃຫ້ນ້ອງເພິ່ນເນາະ ລອງຢືມເບີເພິ່ນນະ ເຮົາຢາກຮູ້ວ່າມັນໄດ້ດາຕ້າຕາມໂຄສະນາຫຼືບໍ່. ກໍເອົາລະຫັດນຳລາວເນາະທຸກຄົນເນາະ. ແຕ່ວ່າຕົວນີ້ນະມັນປອດໄພຢູ່ ມັນເປັນແອັບລາວເນາະ ເຮົາກະໝາຍຄວາມວ່າລັກສະນະເຮົາໂປຣໂມດໃຫ້ຄົນຮູ້ຈັກແອັບຕົວນີ້ໄປເລີຍເນາະ ແຕ່ວ່າເຮົາບໍ່ໄດ້ຄ່າໂຄສະນາດອກ. 165247 165247 ເນາະ 165247 ປຶບ ຢືນຢັນ. ໂອເຄ ເຮົາລົງທະບຽນໃຫ້ນ້ອງເພິ່ນສຳເລັດແລ້ວເນາະທຸກຄົນເນາະ. ແລ້ວເຮົາມາເບິ່ງ ເຮົາມາເບິ່ງຂໍ້ຄວາມເຂົາເນາະທຸກຄົນເດ້. ໂອເຄເນາະ ກໍລະນີທີ່ວ່າເຮົາເອົາເລກແນະນຳຂອງເຮົານີ້ໄປໃສ່ໃຫ້ເບີທີ່ວ່າເຮົາລົງທະບຽນໃຫ້ເຂົາເນາະ ເຮົາຈະໄດ້ຮັບທັນທີແມ່ນ 5 ກິກກະໄບເນາະທຸກຄົນເນາະ. ນີ້ໄດ້ແທ້ເດີ. ສ່ວນຜູ້ທີ່ວ່າເຮົາແນະນຳເດ ເຂົາກໍໄດ້ຮັບບໍ່? ເຂົາກໍໄດ້ຮັບເນາະທຸກຄົນເນາະ. ເດ ລາວສົ່ງມານີ້ ລາວກໍໄດ້ຮັບເນາະ. ນີ້ຜູ້ແນະນຳ ຜູ້ຖືກແນະນຳນີ້ຈະໄດ້ຮັບແຕ່ 500 ເມກະໄບເນາະທຸກຄົນ. ໂອເຄເນາະ ກໍຖືວ່າແອັບນີ້ແມ່ນມັນສາມາດຫາເງິນດາຕ້າໄດ້ແທ້ເນາະທຸກຄົນເນາະ. ແລ້ວເຮົາມາ ຫຼັງຈາກທີ່ວ່າລົງທະບຽນ ເຮົາມາເຂົ້າເບິ່ງແພັກເກັດດາຕ້າຂອງເຮົາເນາະທຸກຄົນເນາະ ຢູ່ໃນແອັບໂມຈາ ຫຼືວ່າລາວແອັບຫັ້ນ ວ່າເຮົາໄດ້ແທ້ຫຼືບໍ່. ກໍໄດ້ແທ້ເດີທຸກຄົນເດີ. ນີ້ ດາຕ້າຂອງເຮົາຈາກ ໜ້າຈະແມ່ນຈາກ 1000 ປາຍເມກະໄບເນາະ ເຮົາບວກກັບໂຕຢານີ້ ເຮົາໄດ້ 5 ກິກຫັ້ນ ຫຼືວ່າ 5000 ເມກະໄບນະ ພໍດີເປັນ 6000 ເມກະໄບທຸກຄົນເນາະ. ໄດ້ແທ້ເດີ. ຖ້າຫາກວ່າໃຜຢາກໄດ້ເນັດຟຣີແບບນີ້ກະທັກມາໄດ້ທຸກຄົນ.